ສະບາຍດີເພື່ອນໆທຸກຄົນ, ມື້ນີ້ບິດຄອຍດີດຂຶ້ນໄປຢືນທີ່ 90,000 ໄດ້ເນາະ. ດຽວເຮົາຊິມາອັບເດດຕະຫຼາດຄຣິບໂຕເຄີເຣນຊີ ແລະກະກຣາຟຂອງບິດຄອຍ ແລ້ວຈະມີຫຼຽນໃດແດ່ທີ່ໜ້າສົນໃຈ, ເຮົາເຂົ້າໄປເບິ່ງນຳກັນເລີຍເນາະ. ກ່ອນທີ່ເຮົາຈະເຂົ້າໄປທີ່ເນື້ອຫາເນາະ, ຝາກເພື່ອນໆກົດຕິດຕາມຊ່ອງຢູທູບ ແລະກະເຟສບຸກແຟນເພຈຂອງອຸດົມຊັບເນາະ ເພື່ອທີ່ຈະບໍ່ພາດເນື້ອຫາສຳຄັນ ແລະກະການອັບເດດກຣາຟຂ່າວສານຕ່າງໆເນາະ. ໂອເຄ ເພື່ອທີ່ບໍ່ເປັນການເສຍເວລາກັນຊັ້ນ, ດຽວເຮົາມາເລີ່ມກັນເລີຍເນາະ. ເຮົາມາເລີ່ມກັນທີ່ຄຣິບໂຕບັບເບິນກັນເນາະ. ຄືທີ່ເຮົາເຫັນໃນມື້ນີ້ເນາະ, ຕະຫຼາດຄຣິບໂຕຂຽວກະຈຸຍເນາະ. ເປັນມື້ທີ່ດີ, ທຸກຄົນແຮັບປີເນາະ ທີ່ຕະຫຼາດຂຶ້ນມາແບບນີ້ເນາະ. ຫຼຽນທີ່ແຮງໆແດ່ ສ່ວນຫຼາຍກໍຈະເປັນອອລຄອຍເນາະ, ກໍຈະເປັນເພັງຈູເນາະ. ໂອ້ ເພັງຈູນີ້ກະແພນກວິນ ຂຶ້ນແຮງ 28% ເນາະ. ແລ້ວກະອີກຫຼຽນໜຶ່ງກໍຄືຫຼຽນທີ່ໜ້າສົນໃຈກໍຄືຫຼຽນຊຸຍເນາະ. ດຽວເຮົາຊິໄປເບິ່ງກຣາຟນຳກັນວ່າ ມັນໜ້າສົນໃຈຈັ່ງໃດ. ແລ້ວກະບິດຄອຍກໍຂຶ້ນໄປແຮງເຕີບເນາະ 7%. ອາດຈະມີຫຼາຍໆເລື່ອງເນາະ, ທັງຂ່າວ QT ເນາະ ທີ່ສະຫະລັດອາເມລິກາອອກມາປະກາດເນາະ, ກະອາດຈະເປັນອີກເຫດຜົນໜຶ່ງທີ່ເປັນແຮງໜູນ, ແລ້ວກະທຣຳກະກຽມມາເວົ້າແດ່, ມັນກະຫຼາຍໆເລື່ອງເນາະ ທີ່ເຮັດໃຫ້ຕະຫຼາດຄຣິບໂຕເລີ່ມກັບມາຂຽວໄດ້ເນາະ. ກະເປັນອີກເລື່ອງໜຶ່ງທີ່ດີ ແລ້ວກະແຮັບປີສຳລັບຊາວຄຣິບໂຕເນາະ. ດຽວເຮົາມາເບິ່ງກັນທີ່ຄົນພອດແຕກເນາະ, liquidate heat map ກໍຄືໃນ 24 ຊົ່ວໂມງທີ່ຜ່ານມາເນາະ ມີຄົນພອດແຕກທັງໝົດ 117,504 ເນາະ ຄົນທີ່ຖືກພອດແຕກເນາະ, ເປັນມູນຄ່າທັງໝົດ 438 ລ້ານໂດລາເນາະ. ເຊິ່ງສ່ວນໃຫຍ່ແລ້ວກໍຈະເປັນຝັ່ງຊັອດນັ້ນແຫຼະ, ເພາະວ່າຕະຫຼາດດີດຂຶ້ນມາຢ່າງຮຸນແຮງເນາະ, ຝັ່ງຊັອດສ່ວນຫຼາຍກໍຈະແຕກຫຼາຍເນາະ. ກະອີກຄັ້ງ ສຳລັບໃຜທີ່ສາຍຊິງ ໃຊ້ເລເວີເຣດຫຼາຍໆ ແລ້ວກະມັກອອລອິນເນາະ, ຈຸດຈົບກະສ່ວນຫຼາຍກໍຈະເປັນແບບນີ້. ມັນກໍມີແຕ່ສອງໜ້າເທົ່ານັ້ນເນາະ. ສິ່ງທີ່ສຳຄັນກໍຄື ຖ້າບໍ່ລວຍເລີຍ ກະນັ້ນແຫຼະ ພອດແຕກ. ດັ່ງນັ້ນ ການບໍລິຫານເງິນທຶນເປັນສິ່ງທີ່ສຳຄັນທີ່ສຸດ ສຳລັບການມາຢູ່ໃນຕະຫຼາດທີ່ມີຄວາມສ່ຽງແບບນີ້ເນາະ. ດຽວເຮົາໄປທີ່ last order ເນາະ ຂອງວານ, ເຊິ່ງລາຄາບິດຄອຍຕອນນີ້ກໍຢູ່ທີ່ 92,000 ເນາະ. ກະເຮົາຕ້ອງມາເບິ່ງລະດັບ 4 ຊົ່ວໂມງ ເຮົາຈຶ່ງຈະເຫັນຊັດເຈນເນາະ. ເປົ້າທີ່ເຮົາກຳລັງແນມໆ ເຊິ່ງໂອກາດທີ່ມັນຈະທະລຸຂຶ້ນໄດ້ນີ້ມີສູງແຮງເນາະ. ຕອນນີ້ເປົ້າຕໍ່ໄປກໍປະມານ 120,000 130,000 ທີ່ເຮົາກຳລັງແນມໆກັນຢູ່ເນາະ. ຕ້ອງມາຕິດຕາມເບິ່ງນຳກັນອີກບາດໜຶ່ງເນາະ. ກະເຊິ່ງເຮົາຈະເຫັນອໍເດີຊັອດຫຼາຍໆ ກໍຈະຢູ່ບ່ອນນີ້ເນາະ 21 BTC ກໍຄ່ອນຂ້າງຫຼາຍ. ແລ້ວກະຮູ້ສຶກວ່າມັນກໍຄືຈະມີລິມິດອໍເດີຝັ່ງບາຍນຳຢູ່ນີ້ເນາະ ທີ່ເປັນສະປອດ ກະ 11 BTC ເນາະ. ຕ້ອງມາເບິ່ງນຳກັນ, ແຕ່ວ່າອໍເດີທີ່ມັນເປັນອໍເດີຊັອດຫຼາຍເນາະ ເພາະວ່າມັນເປັນໂຊນທີ່ຄ່ອນຂ້າງສຳຄັນເນາະ. ແລ້ວຖ້າເຮົາມາເບິ່ງ Bitcoin Monthly Return December ຂອງເຮົາເລີ່ມກັບມາບວກແລ້ວ 2% ເນາະ, ຫຼັງຈາກທີ່ເປີດເດືອນມາວັນທີ 1 ປຶບ ລົບໄປ 4-5% ເນາະ, ຖືວ່າແຮງ. ແຕ່ວ່າຕອນນີ້ເລີ່ມກັບມາບວກໄດ້, ຕ້ອງມາລຸ້ນນຳກັນວ່າເດືອນນີ້ Bitcoin ຈະບວກໄດ້ບໍ່. ໂອເຄ ຄັນຊັ້ນດຽວເຮົາເຂົ້າມາເບິ່ງກຣາຟບິດຄອຍນຳກັນເລີຍເນາະ. ໂອ້ ອັນນີ້ທອງຄຳເນາະ, ເຂົ້າໄປເບິ່ງກຣາຟບິດຄອຍ. ຄືທີ່ວິດີໂອລ່າສຸດທີ່ໂດມໄດ້ບອກເພື່ອນໆເນາະວ່າ ກຣາຟບິດຄອຍມີໂອກາດແບບໃດແດ່ທີ່ໜ້າສົນໃຈ. ຫຼັງຈາກທີ່ມັນລົງມາແຮງໆນີ້ປຶບ ໂດມບອກວ່າທຳອິດເລີຍໃຫ້ຫາໄດເວີເຈນເນາະ. ອາດຈະ 30 ນາທີ 1 ຊົ່ວໂມງ ເລີ່ມມີໄດເວີເຈນ, 30 ນາທີເລີ່ມມີໄດເວີເຈນທີ່ງາມເນາະ, ແລ້ວມັນກໍເກີດມີການໄຊເວ. ຫຼັງຈາກມັນເກີດໄດເວີເຈນປຶບ ແທ່ງຣີເຈັກຊັນ ທາມເຟຣມນ້ອຍໆເນາະ ມັນເລີ່ມມີການປ່ຽນໂຄງສ້າງໃໝ່ break of structure ເນາະ, ແລ້ວກະມັນເລີ່ມມີການໄຊເວ. ເຊິ່ງການທີ່ມັນຄ່ອຍໆໄຊເວແບບນີ້ ເປັນການສະສົມພະລັງທີ່ກຣາຟມີໂອກາດທີ່ຈະຂຶ້ນເນາະ. ດັ່ງນັ້ນ ຫາຈັງຫວະເຂົ້າແຖວໆນີ້ຈະເປັນການດີເນາະ, ກໍຄືທີ່ໂດມໄດ້ແຕ້ມເສັ້ນແຖວໆນີ້ເນາະ, ກໍຄືຖ້າໃຜໄດ້ເບິ່ງວິດີໂອລ່າສຸດກ່ອນໆ ກໍຈະເຫັນເນາະ. ຖ້າເຮົາມາເຈາະເລິກໃນ 15 ນາທີອີ່ຫຼີເນາະ ເຮົາກໍຊິເຫັນວ່າ ທາມເຟຣມນ້ອຍ ມັນເລີ່ມມີການປ່ຽນໂຄງສ້າງແບບນີ້. ໜຶ່ງ ຈຶດ ຫຍໍ້ລົງມາເນາະ ແລ້ວກະ ແລ້ວເກີດຟລິບໂຊນປຶບ ມັນກະເລີ່ມລົງບໍ່ໄດ້. ຈັງຫວະອັນນີ້ແຫຼະທີ່ເຮົາຕ້ອງຫາຈັງຫວະໃນການເຂົ້າອໍເດີເນາະ. ເຊິ່ງເປົ້າຂອງເຮົາທີ່ເຮົາບອກກັນເມື່ອກີ້ເນາະ ມັນຢູ່ປະມານ 120,000 ເນາະ 120,000 130,000 ສາມາດຖືອໍເດີໄດ້. ລາຄານີ້ສາມາດຖືອໍເດີໄດ້. ໂອກາດທີ່ມັນຈະທະລຸໂຊນແນວຕ້ານຢູ່ນີ້ມີສູງແຮງເນາະຕອນນີ້. ເຊິ່ງຖ້າເຮົາເບິ່ງໂດຍຕາເປົ່າອີ່ຫຼີເນາະ ມັນເກີດການທະລຸໄປແລ້ວ ທະລຸໄປແລ້ວ ກັບມາຣີເທສ ແລ້ວມັນກະທະລຸລົງໄປອີກບໍ່ໄດ້ ມີໂອກາດທີ່ຈະຂຶ້ນຕໍ່ເນາະ. ສຳລັບມຸມມອງຂອງລາຄາບິດຄອຍຕອນນີ້ເນາະ ອັນນີ້ໃຫ້ມຸມມອງດຽວ ເພາະວ່າຕອນນີ້ດົມແນມເບິ່ງວ່າມັນມີໂອກາດທີ່ຈະຂຶ້ນຢູ່ເນາະ. ເຊິ່ງຖ້າຈະຊັອດຕ້ອງຖ້າຢູ່ລາຄາເສັ້ນສີຂາວນີ້ ທີ່ເປັນຝັ່ງຊັອດ. ໂອເຄ ແລ້ວຕໍ່ໄປທີ່ເປັນໂຊລານາ ທີ່ດົມບອກເພື່ອນໆວ່າ ໂອເຄ ອັນນີ້ດົມໄດ້ເຂົ້າໄປໜຶ່ງອໍເດີ ຄືທີ່ເຫັນແມ່ນບໍ່? ກຣາຟຊົງດຽວກັນກັບບິດຄອຍເລີຍເນາະ ກະຄືມັນລົງມາປຶບ ເລີ່ມເກີດໄດເວີເຈີນ ແລະ ເລີ່ມມີການຂຶ້ນມາ ເຊິ່ງກຣາຟຂອງໂຊເຮັດມາຄ່ອນຂ້າງຊັດເຈນທີ່ເປັນ Head and Shoulder ເນາະ. ຖ້າໃຜຮູ້ຈັກແພັດເທີນອີ່ຫຍັງຕ່າງໆ ກະຊິພໍເຂົ້າໃຈແດ່ ຄຳວ່າ Head and Shoulder ມັນເປັນປະມານໃດເນາະ. ອັນນີ້ກໍຈະເປັນບ່າໄຫຼ່ອີກຂ້າງໜຶ່ງ ແລ້ວກະອັນນີ້ຈະເປັນບ່າໄຫຼ່ເນາະ. ຫຼັງຈາກທີ່ມັນເລີ່ມກັບມາປຶບ ອັນນີ້ຈະເປັນແພັດເທີນທີ່ເຮົາເອີ້ນວ່າ Head and Shoulder ເນາະ. ເຊິ່ງກະດົມບໍ່ໄດ້ຖືຈົນຮອດ TP ເນາະ ປິດປະມານ 30 ປາຍນີ້ແຫຼະ ແຕ່ວ່າກະຍັງໂອເຄທີ່ເຮົາໄດ້ອໍເດີນີ້ມາໜ້ອຍໜຶ່ງເນາະ ກະພໍໄດ້ກຳໄລ ແລ້ວກະເປັນອໍເດີທຳອິດຂອງເດືອນ 12 ເລີຍເນາະ. ແລ້ວແຖມອີກຫຼຽນໜຶ່ງທີ່ໜ້າສົນໃຈທີ່ດົມກຳລັງເບິ່ງຕອນນີ້ນີ້ກໍຄືຊຸຍເນາະ. ເຊິ່ງຫຼຽນຊຸຍນີ້ ນັ້ນ ມັນດີດແລ້ວ ມັນດີດອີກແລ້ວເນາະ. ເພາະວ່າຫຍັງ? ຖ້າເຮົາໄປເບິ່ງໃນ time frame day ເນາະ ສິ່ງທີ່ເຮົາຈະເຫັນກໍຄື ຊຸຍ ມັນມີການເບຣກໂຄງສ້າງບ່ອນນີ້ແລ້ວເນາະ. ແທ່ງທີ່ມັນເປັນແທ່ງກືນກິນນີ້ ວອລຸ່ມເຂົ້າມາຊື້ຄ່ອນຂ້າງຫຼາຍ. ຕອນນີ້ດົມກຳລັງຈັບຕາເບິ່ງວ່າ ລາຄາມັນກຳລັງຊິໄປໃນທິດທາງໃດ ຄືຈັ່ງຊີ້ເນາະ. ຄັນມັນມີໂອກາດທີ່ມັນອາດຈະຫຍໍ້ລົງມາ ແລະ ໄຊເວໜ້ອຍໜຶ່ງເນາະ ແຕ່ກະກຳລັງເບິ່ງຢູ່ວ່າ ຖ້າຈະຊື້ ອາດຈະໄດ້ຊື້ສະປອດເນາະ ອໍຄອຍທີ່ເທຣດຟິວເຈີບໍ່ປານໃດ. ຖ້າຊົງປະມານນີ້ລະບໍ່ຜ່ານຫັ້ນນະ ດົມແນມແບບນີ້ເລີຍ ມັນມີໂອກາດທີ່ຈະຂຶ້ນໄປຮອດນີ້ເນາະ. ແລ້ວເອົາປະມານນີ້ກໍໄດ້ ເອົາປະມານ 100% ນີ້ເນາະ ເອົາປະມານ 100% ກໍຖືວ່າໜັກໜ່ວງແລ້ວ 100%. ສົມມຸດເຂົ້າໄປ 10,000 ຫຼຽນຊິ ກຳໄລ 10,000 ຫຼຽນ ດົມບອກເລີຍ ຈຸກໆເນາະ. ອັນນີ້ກໍຈະເປັນຫຼຽນທີ່ດົມກຳລັງແນມຕອນນີ້ ເຊິ່ງຊ່ວງໜຶ່ງກຳລັງແນມໂຊຢູ່ເນາະ ແຕ່ວ່າໂຊເຮົາເຂົ້າອໍເດີແລ້ວເຮົາປິດໄປແລ້ວເນາະ ແລ້ວກໍເຮົາກໍຍັງຕິດຕາມ BTC ນຳກັນ. ອັນນີ້ຈະເປັນຫຼຽນທີ່ເຮົາເບິ່ງເປັນປະຈຳຢູ່ແລ້ວ ຫຼຽນໃຫຍ່ຫຼັກໆເນາະ ແລ້ວກໍເພີ່ມເຕີມອີກຫຼຽນໜຶ່ງທີ່ໜ້າສົນໃຈກໍຄືຫຼຽນຊຸຍເນາະ. ສຳລັບໃຜທີ່ຢາກຮູ້ວ່າຫຼຽນນີ້ຊິເປັນຈັ່ງໃດ ຝາກຕິດຕາມ ແລ້ວກະລອງເບິ່ງເນາະວ່າ ມັນເຂົ້າເທັກນິກທີ່ຕົວເອງໃຊ້ຢູ່ບໍ່ຕອນນີ້. ຖ້າມັນເຂົ້າແລ້ວກໍອາດຈະ take action ອີ່ຫຍັງວ່າກັນເນາະ. ໂອເຄ ອັນນີ້ຈະເປັນການມາອັບເດດຂອງມື້ນີ້ເນາະ. ສຳລັບເພື່ອນໆຄົນໃດທີ່ມັກວິດີໂອປະມານນີ້ ຝາກກົດໄລ ກົດແຊ ແລ້ວກະກົດ Subscribe ຊ່ອງ ແລ້ວກໍຢ່າລືມຝາກໄປຕິດຕາມເພຈຂອງອຸດົມແດ່ເນາະ ເພື່ອທີ່ຈະບໍ່ພາດເນື້ອຫາດີໆແບບນີ້ເນາະ. ແລ້ວເຮົາມາເຈີກັນໃນວິດີໂອຕໍ່ໄປ.